ສຸກສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ ເປັນຈັ່ງໃດເດ້ ຢູ່ບ້ານຂອງທ່ານເນາະ ແຕ່ເໜືອຕະຫຼອດໃຕ້ ພາກເໜືອ ພາກກາງ ພາກໃຕ້ ເປັນຈັ່ງໃດ ມື້ນີ້ລະວັນທີ 18 ເນາະ ເດືອນເມສາ 2025 ຢູ່ໃນລາວປະມານມ່ອງ 1 ໂມງ 30 ນາທີ ຝົນໄດ້ຕົກກະໜ່ຳລົງ ໂອ້ຍ ເຮັດໃຫ້ ມັນຕົກຢູ່ລາວໆ ປະມານມ່ອງເກືອບເຂົ້າ 2 ຊົ່ວໂມງໄດ໋ ຄວາມແຮງນີ້ກໍຊິຢູ່ລາວໆ 60 ເປີເຊັນຂອງພື້ນທີ່ເນາະ ເຮັດໃຫ້ນ້ຳຫ້ວຍນ້ຳຮ່ອງນີ້ໄຫຼບໍ່ທັນ ໃນອ່າງອໍຢູ່ນະ ທາງບ້ານທ່ານເດ້ ເປັນຈັ່ງໃດເນາະ ນະ ຕົກຢູ່ບໍ່? ຄັນຕົກແລ້ວກໍທາງພໍ່ບ້ານພະລໍກໍດີໃຈນຳເດີ ຊິໄດ້ເອົາກ້າຫ້າມຸ້ງເນາະ ມັນເລີ່ມເຂົ້າລະດູການຜະລິດແລ້ວໃດ໋. ນີ້ລະທ່ານຜູ້ຊົມເອີຍ ຕາມທົ່ງໄຮ່ທົ່ງນາເນາະ ທົ່ງນາຢູ່ໂນນຫຼັກ 2 ນີ້ເດີ ທົ່ງນາຢູ່ໂນນຫຼັກ 2 ຢູ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນເຮົາ ກໍເປັນຕານ້ຳໄຫຼຢູ່. ຄັນແມ່ນຄືຢູ່ບ້ານທ່ານລະ ຖືວ່າຕົກກ້າຫ້າມຸ້ງໄດ້ລະເນາະ. ໂອ້ ງົວແລ້ວກໍເອົາຕາກຝົນເລີຍເນາະ ວ່າງົວເອົາຕາກຝົນເລີຍເນາະວ່າ ມັນຕາຍໄດ໋ ງົວຕາກຝົນມັນບໍ່ທົນຄືຄວາຍໄດ໋. ໂທ້ ນ້ຳ ມັນຕົກຢູ່ລາວໆ 2 ຊົ່ວໂມງ ຕັ້ງແຕ່ປະມານ 1 ໂມງເຄິ່ງ ຫາກໍຊິເຊົາ ດຽວນີ້ກໍປັດຈຸບັນນີ້ກໍຍັງເຊົາບໍ່ຄັກປານໃດ ທ່ານຜູ້ຊົມເອີຍ. ນີ້ລະທ່ານຜູ້ຊົມເອີຍ ມີແຕ່ນ້ຳ ມັນໄຫຼບໍ່ທັນ ໄຫຼຕາມຮ່ອງຕາມຫ້ວຍບໍ່ທັນ ເຕັມໄປໝົດ ຖ້ວມໄປເລີຍ ນ້ຳຖ້ວມໂນນຫຼັກ 2 ແລ້ວເດີທ່ານຜູ້ຊົມເດີ. ນີ້ລະທ່ານຜູ້ຊົມເອີຍ ມັນໄຫຼບໍ່ທັນ ມັນໄຫຼບໍ່ທັນ ກະທໍ່ກະໃຫຍ່ຢູ່ເດີ ນີ້ລະມັນໄຫຼບໍ່ທັນ ກະພາເຮັດໃຫ້ມັນຍື່ງຂຶ້ນຢູ່ພຸ້ນເດີ ໄຫຼບໍ່ທັນເດີທ່ານຜູ້ຊົມເດີ. ລະທ່ານຜູ້ຊົມເອີຍ ນ້ຳລົ້ນຄັນໄຮ່ຄັນນາ ທາງບ້ານຂອງທ່ານເດີ ເມືອງໜອງບົກ ເຊບັ້ງໄຟ ຍົມມະລາດ ມະຫາໄຊ ບົວລະພາ ຝົນຕົກຢູ່ບໍ່ ເມືອງຫີນບູນ? ຢູ່ເມືອງທ່າແຂກເນາະ ກະໂຕວົງວຽນຫຼັກ 2 ນັ້ນລະ ກະໂຕໂນນຫຼັກ 2 ນ້ຳຊິເກືອບຮອດ ຊິຖ້ວມຮອດເຮືອນຮອດຊານໄດ໋ທ່ານຜູ້ຊົມເອີຍ. ມັນຕົກຢູ່ ໃຊ້ເວລາຢູ່ປະມານເກືອບ 2 ຊົ່ວໂມງກວ່າໆ ຄວາມແຮງຂອງຝົນລະຢູ່ລາວໆ 60 ເປີເຊັນ. ຖ້າບ້ານໃດຕົກລະ ຄອມເມັນມາຫາແດ່ເດີ ຊິດີໃຈນຳ. ນີ້ລະທ່ານຜູ້ຊົມເອີຍ ທົ່ງນາບັກກວ້າງໆນະ ມີນ້ຳເມັດທຸກໄຮ່ເລີຍ. ຄັນທາງເມືອງເຊບັ້ງໄຟ ຖ້າຝົນຕົກແຮງ ຄອມເມັນມາຫາພໍ່ບ້ານພະເລາະແດ່ເດີ ເພາະວ່າພໍ່ບ້ານພະເລາະລະກະມີນາເນາະ ມີສວນຢູ່ພຸ້ນລະ ທາງເມືອງເຊບັ້ງໄຟ. ຄັນວ່ານ້ຳມັນ ຝົນຕົກຢູ່ພຸ້ນແຮງ ກະອີກບໍ່ພໍເທົ່າໃດມື້ນີ້ກະຊິໄດ້ເມືອໄຖນາແລ້ວເນາະ. ພໍ່ບ້ານພໍ່ຫຼໍ່ລະເຮັດນາແລ້ວເດີທ່ານຜູ້ຊົມເດີ. ໄຖເອງ ໄຖເອງ ຄາດເອງ. ຄັນຊິຈ້າງແຮງງານພັດຕັງບໍ່ຫຼາຍເນາະ. ຄັນວ່າພາສາລາວເຮົາກໍເງິນນັ້ນແຫຼະ ວ່າບໍ່ຫຼາຍ ມີຢູ່ ກໍບໍ່ວ່າດອກ ບໍ່ມີ. ບາງຄົນເວົ້າວ່າ ໂອ້ຍ ບໍ່ມີເງິນນັ້ນແຫຼະ ບໍ່ຖືກເນາະທ່ານຜູ້ຊົມເນາະ. ທຸກຄົນແຕ່ລະຄອບຄົວນີ້ມີໝົດເງິນນະ ແຕ່ມັນບໍ່ຫຼາຍ. ອັນນີ້ລະໄປຢູ່ທົ່ງນາຢູ່ກະໂຕ ບ້ານວຽງວິໄລເດີ ໂນນຫຼັກ 2 ເປັນເມືອງທ່າແຂກ ແຂວງຄຳມ່ວນ. ນີ້ລະເກັບພາບບັນຍາກາດ ຄັນເທື່ອແລ້ວລະກະອຸດົມສົມບູນໄດ໋. ປີນີ້ຝົນຕົກແຕ່ຫົວປີເນາະ. ກະດີໃຈນຳ ດີໃຈນຳ ພໍ່ບ້ານພໍ່ເລາະກະຊິໄດ້ອອກໄປເຮັດນາເນາະ ເຖິງລະດູມັນແລ້ວ. ຂໍອະໄພນຳເດີ ກ້ອງນີ້ກະເມັດຝົນຕົກໃສ່ນີ້ ຝົນກະຍັງບໍ່ໄດ້ເຊົາຄັກ ຮັກແທ້ໃດ ກະຢ້ານຢູ່ຫັ້ນລະເນາະ ຢ້ານຟ້າ ຢ້ານອັນນັ້ນກະເດ ຢ້ານຜາດັງຜາຫຍັງກະເດ ຮັກເຮັດໃດ ຢາກໄດ້ພາບໃຫ້ທ່ານຜູ້ຊົມເຫັນ ການເກັບພາບບັນຍາກາດຕ່າງໆເນາະ ກະຖືວ່າຊິພໍປະມານນັ້ນລະ ສະເພາະວັນທີ 18 ເດືອນເມສານີ້ກະເນາະ. ຄັນຖ້າຜູ້ໃດເຫັນຄລິບພໍ່ບ້ານພາເລາະນີ້ແລ້ວເນາະ ໂອ້ ຂໍກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະແດ່ເດີ ເພື່ອເປັນກຳລັງໃຈ. ຂໍຈົບຄລິບໄວ້ພຽງສ່ຳນີ້ເນາະ. ສະບາຍດີ.